ມາ ກາບທັກທາຍສະບາຍດີເດີພີ່ນ້ອງໝົດສູ່ຄູ່ສູ່ຄົນພີ່ນ້ອງ. ມື້ນີ້ກະຢູ່ເຮືອນອ້າຍພີ່ນ້ອງ ທາງອ້າຍເພິ່ນບອກໃຫ້ມາກະກຽມພີ່ນ້ອງ ເຕັມຂາອັນນັ້ນ ເຮັດຂອງກິນລໍຖ້າທາງພໍ່ໆແມ່ໆ ແລ້ວກະອ້າຍເບົາຕຽງ ແລ້ວກະທີມງານພີ່ນ້ອງ. ກະມີແຫຼະ ມີທີມງານມາເຮັດຊ່ວຍພີ່ນ້ອງເອີຍ. ກະກ່ອນອື່ນກະກາບທັກທາຍສະບາຍດີເດີພີ່ນ້ອງໝົດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະກາບສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງ. ໄປພີ່ນ້ອງ ໄປເບິ່ງທາງອ້າຍທີມງານເຮົາເຮັດຂອງກິນພີ່ນ້ອງເອີຍ. ໂອ້ ສະບາຍດີເດີບ່າວມິກ. ໂດຍ ສະບາຍດີ. ສະບາຍດີອ້າຍເຂົາເຈັບ. ອ້າຍສະບາຍດີ. ມາ ມາ ມາ. ໂອ້ ຊ່ອຍກັນ ເຮັດຂອງກິນບັດນີ້. ຈັ່ງໃດ? ຖ່າຍຄລິບບໍ່? ຖ່າຍຄລິບ. ໂອ້ ບໍ່ໃຫ້ຈີ້ຫຼາຍເດີທາງນີ້ເດີ. ໂດຍ ໂດຍ ພີ່ນ້ອງທີມງານເຮົາ ໄດ້ປາໜາວຂາດ ຫາງຂາດ ໜ້າຈະກິນ. ສະບາຍດີເດີ. ໂດຍ ສະບາຍດີ. ໂດຍ ສະບາຍດີ. ເຮັດຢູ່ເຮັດກິນ ມາແຕ່ໄກ ມາແຕ່ສະຫວັນນະເຂດພຸ້ນເດ້. ສະບາຍດີອ້າຍຕູນ. ສະບາຍດີເດີ. ໂດຍ ທາງນີ້ແທ້ແຫຼະ. ກິນຫຍັງຫັ້ນ? ກິນນີ້ເດ້ ນີ້ ຕັກແຕນໂຊດາ ຕັກແຕນໂຊດາ. ໂອ້ ກິນນັກຮອກ ກິນນັກຮອກ ຕັກແຕນໂຊດາ ຄັນຄໍເລີຍ. ໃສ່ເກືອຕິ? ຄັນໄດ້ກັນ ເກືອຍຳໂລດ. ບໍ່ຖືກນີ້ຄັນເດ້ ຕັກແຕນ. ມີແຈ່ວບໍ່? ແຈ່ວເລີຍ ນີ້ແຈ່ວເກືອ ແຈ່ວມີແລ້ວ. ໂອເຄ ມາເບິ່ງອ້າຍບ່າວເຈັບເຮັດກິນພີ່ນ້ອງ. ໃໝ່ເລີຍນີ້ ບາດນີ້ແຂງເລີຍ ແຂງເຄເລ. ອ້າວ ເຮັດຫຍັງຕໍ່? ອ້າວ ບ່າວມິກ ຈັດການ ໃສ່ນ້ຳມັນເກືອ. ຂະຫຍັນ. ໄປຫາຢູ່ບໍ່ນ້ອງໃໝ່? ຫຶ? ໄປຫານ້ອງໃໝ່. ໄປມື້ວານນີ້ກະສຽງຕູ້ດັງ ບໍ່ເປັນຊິຖ່າຍ. ສຽງຕູ້ອັນນັ້ນ ຕຸ້ມໆໆໆເລີຍ ສະເທືອນ. ອ້າວ ບໍ່ເຈັບດຸເນາະ ດຸເດ້. ກຳລັງຮູ້ບໍ່? ໂອ້ ຜ່ານມາບໍ່ຮູ້ເລີຍ ກຳລັງຮູ້. ແຕ່ລະມື້ກໍເຮັດໃຫ້ກິນ ຕາຍແລ້ວ ເຮັດໃຫ້ກິນແຕ່ລະມື້. ນີ້ແຫຼະ ເຮົາໄດ້ເຮັດແບບນີ້ ແບບນີ້ເຮັດ ແຕ່ວ່າເລື່ອງປຸງເລື່ອງຫຍັງຍອມ. ເປັນ ຈັກໜ້ອຍເດ ເຮົາຊິຢູ່ຊື່ໆ ບັດນີ້ມິດວຽກເດ້ ປຸງອີ່ຫຍັງ. ຕົວນີ້ຖ່າຍບໍ່ຢາກໄດ້ເລີຍ. ລ້າງວົງແຕກຫັ້ນ ລ້າງເດີ. ບ່າວຊາຍລົກຄົນແລ້ວບາງຢ່າງນີ້ພີ່ນ້ອງ ກໍເລີຍມາ ທາງອ້າຍເພິ່ນໃຫ້ມາຖ່າຍ. ກິນວົງແຕກບໍ່ລ້າງເດີ. ອຸ້ຍ ເຕັມໆເລີຍນີ້. ມັນນັ້ນເດ້ ເຂົາໄປຊື້ຢາ ຢາແກ້ແພ້ນີ້ ນີ້ໂລດໄດ້ ເອົາໄປກິນ. ດີເນຍ ເຮັດຫຍັງບໍ່ຕຸນ? ຄັນຄໍບໍ່? ກະເພາະບໍ່? ນັ້ນແຫຼະ ກິນ ກິນຈັກກະແຕນຄັນຄໍພີ່ນ້ອງ. ກິນຫຍັງ? ຈັກກະແຕນ ຈັກກະແຕນໂໝຈັກນີ້. ຂ້ອຍບໍ່ກິນເລີຍ ປະເພດນັ້ນນີ້. ຈັກກະແຕນໂໝຄັນເລີຍ. ບໍ່ຄ່ອຍດີ ຂ້ອຍບໍ່ໄດ້. ອີ່ຫຍັງ ກິນໄດ້ ຕໍ່ອີ່ຫຍັງກິນບໍ່ໄດ້. ຕໍ່ ຕໍ່ຄັນເລີຍຕໍ່ນີ້. ຕໍ່ອີ່ຫຍັງ ເອົ້າ ໂອ້ຍ ຢ່າເຮັດ ອອກແລ້ວພີ່ນ້ອງເອີຍ. ຖິ້ມເລີຍຕົວນີ້. ແຕ່ງບໍ່ ເຊົ້າ ແມ່ນຢາແກ້ ໃຫ້ມັນ ໄດ້ໄປສະຫວັນມ່ວນບໍ່? ມ່ວນ ມ່ວນ ມ່ວນບໍ່? ທາງນັ້ນເຂົາຕ້ອນຮັບເປັນຢ່າງດີເລີຍ ຢ່າງດີເລີຍ. ເຂົາກໍເບິ່ງຢູ່ດອກໄລຟ໌ສົດ ໂອ້ ມ່ວນແທ້ເດ້. ໄລຟ໌ສົດຕອນເມືອ ຕອນເມືອເບິ່ງ ແລ້ວກະຕອນພວກອ້າຍໄປຮອດເດ້ ອັນນັ້ນທີມງານອອກມາຮັບ ໂອ້ ຂ້ອຍຄິດ ຄັກເນາະ ມ່ວນເດ້ນີ້. ຢາກໄປຫວາ? ຢາກໄປຢູ່. ຮອດໃຜມາ? ໄປໄດ້ບໍ່? ແມ່ນບໍ່? ໄດ້ ໄອ້ເຕ້ຍແມ່ນບໍ່? ບໍ່ແມ່ນ ບໍ່ແມ່ນ ອ້າຍພູວົງ. ໂອ້ ອ້າຍພູວົງບໍ່? ໂດຍ. ສະບາຍດີເດີ. ໂອ້ ໂອ້ ເພິ່ນບໍ່ຮູ້ຫວາ? ອ້າຍພູວົງ ພີ່ນ້ອງເອີຍ. ໄປ ເຂົາຖ່າຍຄລິບ. ໂອ້ ແຂງແຮງແທ້. ໂອ້ຍ ເຈັບມືເດ້ ເຈັບມື. ມືເບິ່ງຍັງພິກເດ້. ມາ ເຮັດເມນູຫຍັງມື້ນີ້ ເມນູຫຍັງ? ໃສ? ມື້ນີ້ ເຮັດກິນບໍ່? ໂດຍ. ເຮັດກ້ອຍບໍ່? ກ້ອຍ ກ້ອຍໜູ ກ້ອຍ ກ້ອຍໜູ ອ່ອມ ເທິງອ່ອມເທິງກ້ອຍເນາະ. ແມ່ນໆ ອ່ອມກ້ອຍ ຈັດເລີຍ ຈັດເລີຍ. ບໍ່ເຈັບເຮັດ ບໍ່ເຈັບຈັດການ ເຮັດໄວ້ກິນ ກິນແຊບ. ຄັນຄໍພີ່ນ້ອງເອີຍ. ໄປພຸ້ນໄປຊື້ຢາໄປ ຊື້ຢານີ້ເລີຍ ຊື້ຢາກິນ. ໂຕນີ້ກ່ອນ. ຄັນຄໍກິນຕັກແຕນ. ໝາກນາວເດັດຕຳໃສ່ໝາກແຕງ. ເບິດແລ້ວບໍ່? ຊື້ເລີຍ. ມີຢູ່ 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 ພຸ້ນມັນຫຼາຍ. ມີຫຍັງບໍ່ມີໄດ້ຊື້ຄືນ. ຜັກຫຍັງບໍ່ເຂົ້າ? ອີຕູເດ້ ໄດ້ຕົວ ກັບຜັກຊີລາວ. ຜັກຊີລາວ ຊີລາວ ຜັກຊີຫັ້ນບໍ່? ຜັກຊີ ແນ່ນອນບໍ່? ເອົາ ຊິອ່ອມກໍຕອນນັ້ນ ແຜວໄດ້ເອົາອະ ປີ້ງ ເຂົາແຜວມີເດ້. ອ່ອມແດ່ ແລ້ວກໍປີ້ງ ເຮັດກ້ອຍໃສ່ ເຮັດກ້ອຍຈັກໂຕ? ຈັງຫວະຄືກັນ ໃຫ້ກິນ ມີແຕ່ບໍ່ຕຽງກ້ອຍ ບໍ່ຕຽງ. ອ່ອມກະສາມໂຕພໍເນາະ ຈັກໂຕ? ຫ້າ ຫ້າ ຫ້າໂຕ ຫ້າໂຕ ອ່ອມສອງ ອ່ອມສອງ ກ້ອຍສາມ ກ້ອຍສາມ ໂອເຄ ປີ້ງໂລດສາມໂຕ ແລ້ວກໍປະ ຜັກຕັດໆເປັນຕອນແລ້ວຊິຂົ້ວໆ ຈັ່ງອ່ອມ ຂົ້ວກ່ອນເດ້. ໂດຍ ມາເດີ ສະບາຍດີເດີ. ນີ້ ເຂົ້າມາໃນເຮືອນ ສະບາຍດີບໍ່ພົນ FC ບໍ່ເຫັນໜ້າ ໄກໂພດ ໄກໂພດ. ສະບາຍດີເດີ. ສະບາຍດີ. ເອົ້າ ບ່າວມິກເຮົາ ໂອ້ ອ້າຍບ່າວເຈັບເຮົາເປັນເດີ ຊິໄດ້ໄປຢູ່ບ້ານ ທາງບ້ານບ່າວຊາຍແຫຼະ ບ່າວເຈັບນີ້ກະພີ່ນ້ອງ. ໃຫຍ່ວ່າ ໂອ້ຍ ຍັງບໍ່ເຕັມ ໃຫຍ່ສົມຊື່ບ້ານເລີຍ ບ້ານຈະກຳໃຫຍ່ນະ ບ່າວມິກ ສົມຊື່ບ້ານ. ມີດິນບໍ່? ດິນເນາະ ແຕ່ວ່າດິນປູກກາເຟນີ້ຍາກເຕີບໄດ໋ທ່ານນະ ບ່າວມິກເນາະ. ມີດິນເນາະ ດິນຊິປູກ ໂອ້ ດິນປູກເຮືອນ ໄປປູກຫຍັງກັບປູກເຮືອນກ່ອນ. ບ່າວເຈັບ ບ່າວຊາຍລົກຄົນຮຽບຮ້ອຍແລ້ວ ແຕ່ວ່າທີມງານໃຫ້ອັບເດດອີກ. ອັນນີ້ໜ້າທີ່ຂອງເຮົາສອງຄົນ ຈັ່ງໃດບັດເຮັດອັນນີ້ນັ້ນ ບ່າວນົງ ສຸດອ້າຍບ່າວນົງເລີຍ. ເຮົາບໍ່ເປັນເດ້ ເຮົາບໍ່ເປັນຢູ່ ມັນບໍ່ແຊບ. ມີແຕ່ປີ້ງ ອ້າຍເພິ່ນບອກໃຫ້ປີ້ງສາມໂຕບໍ່? ປີ້ງຢູ່ບໍ່? ໂດຍ ໂດຍ ປີ້ງສາມໂຕ. ໃກ້ນັ້ນມີແຕ່ເພິ່ນຊິອ້ອມບໍ່? ຕັດເອົາກັນເນາະ ດຽວເພິ່ນມາຕັດກໍໄດ້. ບໍ່ ມີຈະຕັດເລີຍບໍ່? ຕັດ. ອໍ ປີ້ງນີ້ ຊຸມນີ້ເຮົາຊິໄປອັນນັ້ນ ຕັດແຕ່ເນື້ອມັນເນາະ. ບໍ່ໄດ້ປີ້ງຜັກໝົດໄດ໋ ບ່າວມິກ. ເຮັດ ກ້ອຍມັນຕ້ອງໄດ້ຜັກເບິດນີ້. ນີ້ນະ ທຳມະດາປາຊື່ໆກໍປີ້ງ ປີ້ງໂລດ ດຽວເຂົາຜັກໝົດເລີຍ. ຄັນຊິເອົາແຕ່ເນື້ອ ມັນໄດ້ບໍ່ຫຼາຍອີກ. ມີແຕ່ວ່າເອົາຈັ່ງຊີ້ ເຮົາຖາມເຂົາ. ດຽວຖາມອ້າຍ ເຮົາຮູ້ຢູ່ ແຕ່ວ່າເຮົາຕ້ອງຖາມ. ໂດຍ ເປັນຫຼັກການ ເພາະວ່າເຮົາຊິກິນຫຼາຍຄົນ ເຮັດແນວໃດ ເຮົາວ່າເຮົາເຮັດບໍ່ເປັນ. ເອົາ ເຂົາວ່າຊິເອົາຫົວມັນອອກນະ ກັບຫາງ ແລ້ວນັ້ນກໍປີ້ງ. ໂອ້ ອ້າວ ພີ່ນ້ອງ ມີຂອງກິນຂອງຢາກນຳຕ້ອນຮັບ ອັນນັ້ນ ບ່າວໄຊກໍຍັງບໍ່ທັນຮູ້ ຮູ້ແຕ່ອ້າຍບ່າວຕຽງແຫຼະ ແຕ່ວ່າພໍ່ໆແມ່ໆຍັງບໍ່ທັນຮູ້. ແມ່ພິມ ແມ່ພິມ. ແມ່ນ. ໂດຍ ແມ່ພິມກັບແມ່ເພັນ. ເພິ່ນເປັນແມ່ຮັກເນາະ. ແມ່ນ ຢາກມາຊ່ວຍເຫຼືອນະ ຫຼັກໆ. ໂອ້ ເຄື່ອງເຫັນວ່າເຕັມລົດ ເຄື່ອງເຕັມລົດບ່າວຝົນ ເຕັມລົດໄອ້ຕຽງ ເຫັນບໍ່? ເຄື່ອງທັງແມ່ໆບໍ່? ແມ່ນ. ເຮັດກິນຖ້າພີ່ນ້ອງ ລໍຖ້າທັງແມ່ໆ. ບໍ່ຮູ້ວ່າຖືກໃຈແມ່ ເພິ່ນມາ ບໍ່ ແຕ່ວ່າເຮົາຖາມແລ້ວມັກແບບໃດ ມັກອ້ອມ ແມ່ເພັນນະເວົ້າ ແມ່ພິມລາວບໍ່ກິນອີກ ບໍ່ກິນໜູອີກ. ບໍ່ ບໍ່. ບັດນີ້ລາວຊິກິນຫຍັງ? ນີ້ ແນວອື່ນກໍໄດ້. ກິນຄືເກົ່າພີ່ນ້ອງ ທັງບ່າວມິກ ແລ້ວກະອ້າຍບ່າວເຈັບເຮັດ ປີ້ງຖ້າເນາະ. ປິ່ນ ໃຜຄືໃຜມາ ໃຜມາແຮງ. ເຮັດລາບໜູ ໜູຫວາຍ ອາຫານບ້ານໆ. ໜູອອກບໍ່ຝົນ. ຢ່າ ຢ່າ ຢ່າ. ເອົາຄົນເວົ້າເລີຍ ຄົນເວົ້າເລີຍ. ໄດ້ຍິນບໍ່? ລາວບໍ່ຢາກເອີ້ນນະ ໜູນະ ໜູຂໍ ໄດ້ຫຍັງກັນມາເຮັດ? ສະບາຍດີເດີອ້າຍ. ປີ້ງ ປີ້ງໜູ ປີ້ງໜູມື້ນີ້. ຖືວ່າເປັນສະຖານທີ່ທີ່ທັງຄົນລາວເຮົາ ໄປໃສກັນໄດ້ ໄປແຂວງສະຫວັນນີ້ຕ້ອງໄປທ່ຽວທາດອິງຮັງເນາະ. ໂດຍ ຖືວ່າເປັນແລນມາກຂອງແຂວງສະຫວັນນະເຂດ ພາກກາງ. ຖືວ່າຫຼາຍຄົນແຫຼະໄປທ່ຽວ ບໍ່ຕ່າງກັນກັບທາງບ້ານເຮົາກໍແມ່ນ ທາງພາກໃຕ້ກໍແມ່ນວັດພູເນາະ ແລ້ວວ່າຄອນພະເພັງ ໄດ້ມາຕ້ອງຢາກໄປທ່ຽວວ່າຊັ້ນຊະ ໂດຍ ໃນຊີວິດ. ຖ້າໄດ້ໄປສະຫວັນກໍຄືບ່ອນຫັ້ນ. ແມ່ນ ສຸດຍອດເນາະ. ໂດຍ ໂດຍ ປີ້ງໄກ່ເຊໂນນຳອີກ. ປີ້ງໄກ່ແມ່ນບໍ່? ປີ້ງໄກ່ໃຫຍ່ບໍ່? ປີ້ງໄກ່ເຊໂນ. ເຫັນບໍ່ ໄດ້ເພັງເນາະ. ຮອດເຊໂນບໍ່ຊື້ປີ້ງໄກ່ຊ້ຳ ຊື້ປີ້ງໄກ່ໃຫຍ່ ມາບໍ່ຮອດ ຊ້ຳບໍ່ໄດ້ໄປ ບໍ່ໄດ້ໄປເຊໂນອີກແລ້ວ. ຊື້ບໍ່ກິນກໍຢ່າ ຊື້ໄປຖິ້ມກໍໄດ້. ໂອ້ຍ ອາຫານນີ້ຊິຖິ້ມແນວໃດ? ນະ ປະມານເຮົາວ່າຕ້ອງຊື້ນະ ບໍ່ກິນອີ່ມສ່ຳໃດກໍຕ້ອງຊື້. ແມ່ນ ເຂົາບໍ່ໃຈເຂົາກໍຊື້ ຊື້ບໍ່ກິນກໍຕ້ອງຊື້ໄປຕ້ອນໄປຝາກກັນຫັ້ນນະ. ແມ່ນ ເປັນ ຈູດເລີຍ ແມ່ເພັນກິນ. ຄົນຈູດເລີຍ ຄົນ. ແມ່ພິມບໍ່ ແມ່ພິມເພິ່ນບໍ່ ຄືບໍ່ເອົານັ້ນໃສ່ເດ້. ແມ່ພິມບໍ່ກິນ. ອັນນີ້ເອົາຕົວນັ້ນ ຈັ່ງບໍ່. ຕົວນັ້ນແຫຼະ ຕົວນັ້ນ ເອງມັນຊິງ່າຍແດ່. ສະບາຍດີ ສະບາຍດີ. ໂດຍ ມາແຕ່ໃສນີ້? ມາແຕ່ໂຮງຮຽນ. ຮະ? ມາແຕ່ໂຮງຮຽນ. ມາແຕ່ໂຮງຮຽນ. ຮຽນ ປໍຫຍັງລະ? ປໍ 3. ປໍ 3. ເກັ່ງບໍ່ຮຽນ? ບໍ່ປານໃດ. ຮຽນວິຊາຫຍັງ? ວິຊາພາສາລາວ. ພາສາລາວ. ອໍ ມື້ນີ້ຫວາ? ເນາະ ຜູ້ເຕັ້ນມື້ນີ້ ແມ່ນບໍ່? ເຕັ້ນຫຍັງ? ດວງຕາ ດວງຕາ ຍຸກ 2026 ບໍ່? ໄວລຸ້ນ 2026 ພີ່ນ້ອງ. ແມ່ນ ໄວລຸ້ນ ຫຼານດວງຕາ. ໝໍລຳບໍ່? ຂໍໃຫ້ດັງໆເດີ. ຫັ້ນ ຫຼານຢາກກິນນ້ຳ. ໄດ້ສາມແລ້ວຕິ ຫຶ? ຕົວວ່ານ້ອງເປັນຄົນທີສາມບໍ່? ບໍ່ ຄົນທີສອງ. ມີຜູ້ກົກ ມີຜູ້ກົກ ຕົວນີ້ລູກອັນນັ້ນ ຫຼານ ຫຼານ ຄົນທີສອງ. ໂດຍ ໄປແລ້ວບໍ່ອ້າຍ? ແມ່ນ ນີ້ແຫຼະ ໄປນັ່ງຖ້າ. ໂດຍ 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 ດຽວເບິ່ງບ່າວເຈັບເພິ່ນເຮັດຂອງກິນກ່ອນ. ສອງໜຸ່ມເຮົາ ມີແຕ່ຄົນໂສດພີ່ນ້ອງເອີຍ ຄົນໂສດວ່ານີ້ ເຮັດແຊບໆໄດ໋. ເພາະວ່າເຮົາປີ້ງເດ້ນີ້ ປີ້ງຊ້ຳຊາ ຈຸແມ່ລາວມາຮອດສຸກແນ່ນອນ. ນີ້ປີ້ງພີ່ນ້ອງເອີຍ ໂອ້ ຊ້າໆ ແລ້ວກໍປິ່ນໄດ້. ລໍຖ້າທາງແມ່ໆມາເນາະ ແລ້ວກໍອ້າຍບ່າວຕຽງເນາະ ເຮັດຂອງກິນຖ້າທີມງານເຮົາ. ສຸດຍອດນະ ທີມງານໄປເປັນທີມນະ ມັກສິບເລີຍ ມັກສິບເລີຍ. ແບ່ງກັນ ກໍນ້ອຍໜ້າທີ່ຂອງເຂົາ ເຂົາເບິດໜ້າທີ່ ແຕ່ວ່າໜ້າທີ່ນີ້ຄືດົນເລີຍ ດົນແຮງ ປີ້ງເລີຍຄືດົນ. ວ່າເຂົາດຽວ ເອີຍ ເຮັດຫຍັງເຈົ້າ? ຫຼານບໍ່? ລູກອ້າຍນ້ອງບໍ່? ໂອເຄພີ່ນ້ອງ ໂຕນີ້ຊິດົນແດ່ພີ່ນ້ອງ ເພາະວ່າປີ້ງ ແຕ່ວ່າຖອນຂົນນີ້ຮຽບຮ້ອຍແລ້ວ. ບ່າວມິກເຮົາສູ້ບໍ່ຖອຍ. ບໍ່ຮູ້ວ່າຊິໄດ້ໄປຫານ້ອງໃໝ່ມື້ໃດ ມື້ນີ້ກໍບໍ່ທັນ ບໍ່ທັນ. ຖ້າວ່າງໆພຸ້ນແຫຼະລົງໄປ ມື້ ອື່ນຂຶ້ນ ບໍ່ກໍລືມກໍດັກຈຶງ ໂດຍ ບໍ່ທັນອີກ ຫຼາຍມື້ ແຕ່ວ່ານ້ອງກໍຖາມຢູ່. ໂດຍ ມີແຕ່ບ່າວມິກເຮົາຊິໄປອັບເດດ. ໄດ້ໄປສະຫວັນມ່ວນບໍ່? ໄປອັນນັ້ນບໍ່? ທາດຫຍັງ? ທ ທາດອີຫັງ ພະທາດອີ ແມ່ນບໍ່ວະ? ແມ່ນ ທາດອີຫັງບໍ່ຢູ່ສະຫວັນ ຍັງບໍ່ເຄີຍໄປຄືກັນ ບ່າວສາຍ. ໂອເຄ ພີ່ນ້ອງ ມີແຕ່ຕິດຕາມຊົມ ພີ່ນ້ອງ ເຮັດຂອງກິນ ຖ້າພໍ່ໆແມ່ໆ ບໍ່ມີພໍ່ ແມ່ໆ ພີ່ນ້ອງ ແລ້ວກໍທາງອ້າຍບ່າວຕຽງເນາະ ມາ. ໂອ້ ເຫັນບໍ່ ງາມບາດນີ້ ສີມັນງາມເລີຍບາດນີ້ ຢ້ຽມ. ໝາກສິບ ຖ່າຍເລີຍບໍ່? ອ້າວ ຖ່າຍບໍ່? ບໍ່ເປັນຫຍັງ ຄິດວ່າບໍ່ໄດ້ຖ່າຍ. ທີມງານຄົບທີມງານມ່ວນພີ່ນ້ອງ ແຕ່ບ່າວຕູນເພິ່ນ ແຕ່ວ່າຍັງອ້າຍບ່າວໂກ້ແຫຼະພີ່ນ້ອງເອີຍ. ຫຍັງ? ພະຍານາກມີຢູ່ຈິງ. ໂອ້ຍ ໄດ້ອາບຢູ່ບໍ່? ອາບ ໄປນອນອາບ ໜາວເດ້. ແຕ່ວ່າບ່າວຕູນຍັງໄປຊື້ຢາພີ່ນ້ອງ ເພິ່ນຄັນ ແທ້ບໍ່? ຄັນຄໍ ກິນບໍ່ໄດ້ ຕອຍຍັງກິນບໍ່ໄດ້ ຖາມວ່າກິນໄດ້ບໍ່? ບໍ່ຕາຍ ແຕ່ວ່າເຮົາກິນບໍ່ໄດ້ ໂດຍ ມີອາການເລີຍ ຄືເຮົາກິນງົວ ຢ່າງວ່າລາບງົວ ໂດຍ ບໍ່ໄດ້ເລີຍ. ຖາມວ່າກິນບໍ່ ໃຫ້ກິນ ກິນແນວຢາກ ແຕ່ວ່າມັນກິນແລ້ວ ຄັນ ທ້ອງເສຍ ທ້ອງເສຍ ຄັນຄໍ ໂດຍ ເປັນງົວ ໂອ້ ຫຼາຍ ນັ້ນແຫຼະ ເຮົາຈຶ່ງຢາກກິນ ກິນເຫຼົ້າກິນເບຍຄືກັນ ກິນແລ້ວກໍເມົາ ເຮົາບໍ່ຢາກອີກ ທຳລາຍຕົວເອງ ທຳລາຍຕົວເອງ. ແຕ່ຖ້າມີວຽກງານໃຫ້ແລກກັບອັນໃດອັນໜຶ່ງ ເຮົາຂອງກິນ ຢ່າງງານດອງບໍ່ ບໍ່ມີຜູ້ຊາຍບໍ່? ໂອ້ຍ ມີແຕ່ຖາມນ້ອງອ້າຍແຫຼະ. ຫອມດີເລີຍ. ໂດຍ ໂດຍ ນະ ລໍຖ້ານີ້ລະດົນສຸດລະ. ຈັກຜູ້ໃດແຫຼະຊິດີກ່ອນ. ໂອ້ ຂັ້ນຕອນອ່ອມນີ້ຕ້ອງອັນນັ້ນເດ້ ຢາກໃຫ້ເຮົາບໍ່ຄືປີ້ງເນາະ. ເຮັດເລີຍເດ້ ອັນນ້ອງເຮັດບໍ່? ໃສອ້າຍໄປໃສ? ເພິ່ນອອກຕະຫຼາດບໍ່? ເພິ່ນຍັງໄປຕະຫຼາດ ຈັກໜ້ອຍເພິ່ນເຂົ້າມາ. ເອົາແຕ່ປີ້ງນີ້ ພິກໄປພິກມາຢ່າງນີ້ແຫຼະ ຈົນກວ່າມັນຊິສຸກພຸ້ນລະ. ຂົ້ວກ່ອນ. ແມ່ນ ຂົ້ວກ່ອນ. ແລ້ວໜູຫວາຍມັນບໍ່ຄືໜູອັນນັ້ນເນາະ ທົ່ວໄປ. ໜູບໍ່ຝົນບໍ່? ໄປໃສ? ບໍ່ຝົນໄປໃສ? ອອກຕະຫຼາດ ໄປຊື້ຢາເດ້ ເພິ່ນ ໃຫ້ບ່າວຕູນເດ້. ອໍ ໄປກັບບ່າວຕູນ. ຢ່າວ່າຫຼາຍເດ້ໜູ. ເຈັບ. ອອກໄປຊື້ຢາຈັກໜ້ອຍ. ໂອ້ ມານ້ອງຕົວນີ້ເດ້ ເອົາໄວ້ກິນບໍ່ ຫຼືວ່າເອົາໄປຂາຍ? ຫຍັງນີ້? ໜໍ່ໄມ້ ໜໍ່ໄມ້ ອີຫຍັງ? ໜໍ່ໄມ້ວ່າໜໍ່ ໜໍ່ໄມ້ດອງເຫາະ? ແມ່ນ. ໂອ້ ໜໍ່ໄມ້ດອງ ເພິ່ນກຳລັງດອງ ແຕ່ວ່າ ເປັນບໍ່? ຄືຂາວໆຢູ່ໃນນັ້ນ. ໂອເຄພີ່ນ້ອງ ດຽວຊິຖ່າຍເປັນຂັ້ນຕອນ ຂັ້ນຕອນ ພີ່ນ້ອງ. ບາດນີ້ບ່າວສາຍຊິຈົບຄລິບກ່ອນເດີ ອ້າຍບ່າວເຈັບ ດຽວຈົບຄລິບກ່ອນ. ຈົບຄລິບບໍ່? ໂດຍ ໂດຍ ດຽວເຮັດຂອງກິນຖ້າ. ໂດຍ ໂດຍ ແລ້ວບ່າວມິກ ໂອເຄ ມາຊິຈັດການ ຈົບຄລິບກ່ອນ. ຈັກໜ້ອຍເຂົາເຫັນ. ໂອເຄພີ່ນ້ອງ ບາດນີ້ບ່າວສາຍຊິຈົບຄລິບ ລໍຖ້າແມ່ໆ ແລ້ວກະອ້າຍບ່າວຕຽງເຂົ້າມາ ພີ່ນ້ອງເອີຍ. ກ່ອນອື່ນກໍຂໍອວຍພອນໃຫ້ FC ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນເດີພີ່ນ້ອງ ທີ່ເຂົ້າມາຕິດຕາມຊົມຊ່ອງບ່າວສາຍ ພີ່ນ້ອງເອີຍ. ພີ່ນ້ອງ ບໍ່ມີຫຍັງຫຼາຍ ດຽວລໍຖ້າອີກຄລິບຕໍ່ໄປພີ່ນ້ອງ. ດຽວບ່າວສາຍຊິອັບເດດ ດົນບ່າວສາຍບໍ່ໄດ້ອັບເດດ ກໍຂໍໂທດຂໍອະໄພເດີພີ່ນ້ອງ ເພາະວ່າບໍ່ມີເວລາພີ່ນ້ອງເອີຍ. ຄລິບນີ້ບ່າວສາຍຂໍຕົວລາໄປກ່ອນພີ່ນ້ອງ ບາຍບາຍ ພົບພໍ້ກັນໃໝ່ຄລິບໜ້າເດີພີ່ນ້ອງ.